ບໍລິສັດທີໜຶ່ງກໍເປັນຂອງອ້າຍ, ບໍລິສັດທີສອງກໍເປັນຂອງນ້ອງ, ນາມສະກຸນຂອງນ້ອງເມຍລູກ, ສຸດແລ້ວປະມູນເປີດມາກໍລາຄາສູງຫັ້ນແຫຼະເນາະ. ອັນນີ້ກໍຕ້ອງເບິ່ງຄືນ. ນະໂຍບາຍການປະຢັດນີ້ ຂ້າພະເຈົ້ານີ້ກໍຄິດຢູ່ວ່າ ກອງປະຊຸມເຮົານີ້ສ່ວນຫຼາຍແມ່ນຈັດຢູ່ຕ່າງແຂວງ. ເພື່ອຫຍັງ? ເພື່ອໃຫ້ມີງົບປະມານອຸດໜູນກັນ. ຈິງໆ ຫ້ອງການໃກ້ໆກໍມີ, ອອນລາຍກໍ ພວກເຮົາກໍມີລະບົບອອນລາຍ. ຄັນພວກເຮົາຢາກຊຸກຍູ້ກັນ ຊຸກຍູ້ທາງອື່ນກໍໄດ້ເນາະ, ບໍ່ແມ່ນຕ້ອງສ້າງແບບວ່າຕ້ອງປະຊຸມບັກໄກໆ ຂີ່ລົດບັກໄກໆ ທາງກໍບໍ່ໄດ້ດີ ເຈັບຫຼັງເຈັບແອວ. ເພື່ອຫຍັງ? ເພື່ອເປັນການປະຢັດບໍ? ພວກເຮົາຄິດວ່າມັນບໍ່ແມ່ນທາງອອກຕົວທີໜຶ່ງເນາະ. ຫຼາຍທ່ານກໍໄດ້ເວົ້າແລ້ວເລື່ອງການເງິນໂອນ, ອັນນີ້ຂ້າພະເຈົ້າບໍ່ຂໍເວົ້າຄືນ. ແລະ ການປະມູນເຮົາເດ? ການປະມູນໃນລາຊະການນະ ຫ້າບໍລິສັດເຂົ້າປະມູນ, ບໍລິສັດນັ້ນມັນຂຶ້ນຂອງຕົວເອງຫັ້ນແຫຼະ ເຂົ້າປະມູນຫັ້ນນະ. ມັນໂປ່ງໃສແລ້ວບໍ່? ມັນສ້າງເຮັດໃຫ້ລາຍຮັບລາຍຈ່າຍຂອງລັດຖະບານນີ້ເພີ່ມຂຶ້ນ. ເຂົາບໍ່ໄດ້ຕວດສອບຄັກແນ່. ບໍລິສັດທີໜຶ່ງກໍເປັນຂອງອ້າຍ, ບໍລິສັດທີສອງກໍເປັນຂອງນ້ອງ, ນາມສະກຸນຂອງນ້ອງເມຍລູກ, ສຸດແລ້ວປະມູນເປີດມາກໍລາຄາສູງຫັ້ນແຫຼະເນາະ. ອັນນີ້ກໍຕ້ອງເບິ່ງຄືນເລື່ອງຄວາມເປັນຈິງ. ອັນນັ້ນຂ້າພະເຈົ້າ